ນ້ອງ ມື້ນີ້ມາພົບກັບຊ່ອງເອື້ອຍນ້ອງອີກແລ້ວ. ເຮົາມາກິນ ອົ່ວ ກິນເຂົ້າກັບ ກິນອົ່ວກັບເຂົ້າ. ມີອົ່ວກັບໄຂ່ຕົ້ມ ແລ້ວກະບັກແຕງສຸກ ບັກແຕງ. ເອົາໄຂ່ກ່ອນໝູ່ ເອົາກ່ອນໝູ່. ຕົວນ້ຳເຂົ້າປາກ. ແຊບ. ໄຂ່ກໍຈະເບິດກ່ອນໝູ່. ຢາກກິນໄຂ່ແລ້ວ. ເຂົ້າມາແລ້ວຄືມັນໄປໄດ້ຮ້ອນຄໍເລີຍ. ມື້ນີ້ມີໝາກໄມ້ພ້ອມ ແຕ່ລະມື້ບໍ່ຄ່ອຍມີ. ໃຊ້ບ່ວງເນາະ. ພໍລະ ເຄັມ. ມາເດີ ມາກິນນຳກັນ. ບໍ່ມີນ້ຳຫຼາຍແລ້ວ ຄືມີກິນເຂົ້າໜ້ອຍ. ຂ້ອຍຈະເບິດລະ. ເຂົ້າມັນໜ້າຈະເບິດແລ້ວ ແຕ່ເຂົ້າມັນເບິດແລ້ວ. ເອົາແມ່ເຄີຍໃສ່ ນ້ຳກໍເບື່ອ. ເຫຼືອສອງຕ່ຳ ຈະໃສ່ໃຫ້ເບິດເລີຍ. ເປັນໝາກແຕງກ່ອນ. ເບິດແລ້ວ. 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 ເປັນພິຊຊາ ຫວານເນາະ. ຕົວນີ້ຫວານ ຕົວນີ້ຈາງ. ອີ່ມແລ້ວຈ້າ. ຄິດວ່າເຂົາຈະນີ້ ເອີ ເຂົາຈັບອັນນີ້ຂຶ້ນ. ນີ້ມັນກໍຫຼາຍ ຖ້າຈະກິນແບບນີ້ນະ ແນ່ນອນ ແບບ ເປັນກະແລ່ມເລີຍ. ບໍ່ແມ່ນເປັນກະແລ່ມຢ່າງດຽວ ເປັນຂະໜົມອົມນຳ. ຢູ່ລາວມີເຮັດຕະຫຼອດ ມີກິນອັນນີ້. ຫວານເນາະ. ມື້ນີ້ຂໍຕົວລາໄປກ່ອນເດີ້ ຝາກກົດໄລ ກົດຕິດຕາມ ກົດ Subscribe ໃຫ້ພວກເຮົາເດີ້ ບາຍບາຍ. ຖ້າຢາກໃຫ້ເຮົາເຮັດຄລິບຫຍັງ ຄອມເມັນມາໃຕ້ຄລິບນີ້ເລີຍເດີ້ ບາຍບາຍ. ອີ່ມຫຼາຍ.